ກຳລັງເປັນຕາແຊບ. ໄປເບິ່ງໝໍລຳ. ເອົາແຈ່ວອອກຈາກກັນ. ເບິ່ງໝາກມ່ວງແບບນີ້ ອັນນີ້ພໍດີແຊບເລີຍນີ້ນະ ມັນກຳລັງເຮີມໆ. ເອົາປາດວາງອັນຂ້າງອັນນີ້ເລີຍ. ແຈ່ວ ແຈ່ວອອກຈາກອັນນັ້ນແຫຼະ. ມັນປາດວາງນີ້ເລີຍ. ເວົ້າປ້ານະ ມັນຄົນດຽວ. ໂຄໂຄ່ນີ້ບໍ່ມີໃຜຫຼິ້ນນຳເພິ່ນ ເພິ່ນກໍຫຼິ້ນຄົນດຽວ ກໍບໍ່ນອນ ກໍບໍ່ນອນຄືເກົ່າເດ້ ເວລາເພິ່ນຫຼິ້ນ. ນີ້ບໍ່? ນີ້ແລ້ວ ແລ້ວ ເຕັມຈານເລີຍ. ມາບັດນີ້ ມາກິນນຳກັນ. ຖ່າຍເຕັມເລີຍ ຖ່າຍບັກມ່ວງພ້ອມ. ມາ ຈະຊີມກ່ອນລະເດີນີ້ນະ. ເປັນຈັ່ງໃດ? ແຊບ ມັນ. ມາ ມາກິນນຳກັນເດີ. ເຫັນບໍ່ ເຕັມຈານເລີຍນີ້. ບໍ່ສົ້ມຈັກໜ້ອຍເລີຍທຸກຄົນ. ອັນນີ້ສົ້ມບໍ່? ບໍ່ສົ້ມເລີຍ. ໝາກມ່ວງສົດໆຈາກຕົ້ນ ໝາກມ່ວງເຮີມ. ໝາກມ່ວງງາຊ້າງກໍແຊບເນາະ. ມ່ວງໂຄະ ມ່ວງງາຊ້າງ ມ່ວງສາມສີ ມ່ວງຫົວແດງ ຫຼາຍຢ່າງຂະໜາດ. ນີ້ໝາກມ່ວງ ໝາກມ່ວງ ໝາກມ່ວງມັນອີກ. ນນີ້ບໍ່ສົ້ມ ບໍ່ຫວານປານໃດ. ໝາກມ່ວງເຫີມ. ມ່ວງງາຊ້າງ. ໝາກມ່ວງເຫີມເປັນໝາກມ່ວງຄຸ. ຄຸຍເຂົ້າໄປເລີຍ. ກິນແບບສະໃຈເລີຍມື້ນີ້. ຕົກ. ດຽວເພີ່ມຫອມກ່ອນ. ຫອມເບິດອະ. ໝາກມ່ວງນີ້ນ້ຳຫຼາຍໃຫ້ຫຼາຍຫວານເນາະ. ໝາກມ່ວງອະ ສ່ວນຫຼາຍມັນແກ່ເບິດແລ້ວ ມັນຈະບໍ່ຄ່ອຍສົ້ມ. ຖ້າຢາກກິນສົ້ມຕ້ອງກິນຕອນມັນອ່ອນໆຢູ່ ຫຼືມັນຍັງບໍ່ທັນເປັນແກ່ນທາງໃນເທື່ອ. ສ່ວນຫຼາຍຖ້າແກ່ລະ ມັນກໍຈະຄ່ອນຂ້າງຫວານ. ໂຈ້ໂຈ້ໄປເອົາຜັກຫອມບົວອີກ. ເພີ່ມຫົວຫອມໃສ່. ຫອມບົວແດງ. ຫອມບົວແດງມັນເຂົ້າກັນກັບແຈ່ວນ້ຳໄດ້ດີຂະໜາດ. ເວລາເຮົາກິນ ເຮົາຈະຄຸຍກິນເລີຍນະ. ຢູ່ໄທເອີ້ນແຈ່ວຫຍັງ? ໝາກມ່ວງນ້ຳປາຫວານ. ຢູ່ລາວເອີ້ນແຈ່ວປາແດກ. ອັນນີ້ບໍ່ແມ່ນນ້ຳປາເນາະ ໝາກມ່ວງນ້ຳປາແດກຫວານອັນນີ້. ນີ້ເຮົາກໍຈະໄດ້ຕອນຜັກບົ່ວຂຶ້ນມານຳ. ເວົ້າກັບຕົວນີ້ ເພາະວ່າໝາກມ່ວງງາຊ້າງແຊບ ໝູຄຸກໍບໍ່ເຂົ້າ. ກິນແລ້ວຢຸດບໍ່ໄດ້. ກິນແລ້ວຢຸດບໍ່ໄດ້ທຸກຄົນ. ນີ້ເລີຍ. ຄລິບນີ້ເຮົາມາຫຼິ້ນບ້ານ ພາກເໜືອຂອງບ້ານເຮົານະ ສຽງຫອນ ກຳລັງເຮັດໄຮ່ເຮັດນາ ຈະໄດ້ຍິນສຽງລົດ ລົດໄຖນາ. ຊ່ວງກຳລັງເຮັດໄຮ່ເຮັດນາຊ່ວງນີ້. ປ່ຽງໃຫຍ່ໆເລີຍ ປ່ຽງໃຫຍ່ໆ ຄຸຍລົງໄປຊິ ຄຸຍໄປຊິເລີຍ. ຄຸຍລົງໄປ. ບັນຍາກາດຈະໃກ້ພູໃກ້ຜາ. ເຂົາບໍ່ມັກຫອມບົວປານໃດ. ເຫຍື່ອສົບເຫຍື່ອຄາງ. ແລ້ວເນາະ ນີ້ຈະໄປກິນສົ່ງທ້າຍ ຄຳສຸດທ້າຍແລ້ວ ເອົາໄວ້ພໍ້ກັນຄລິບໜ້າ. ບາຍບາຍ. ບາຍບາຍ. ຄຳສຸດທ້າຍ. ຄຳດຽວກໍຟິນ.